ສະບາຍດີນ້ອງໆ ແລະ ທ່ານຜູ້ຊົມ ທີ່ນ້ອງໆເຂົ້າສູ່ລາຍການດາວດວງນ້ອຍ. ມື້ນີ້ເຊັ່ນເຄີຍ ແອດໄຊນ້ອຍຮັບໜ້າທີ່ເປັນພິທີກອນດຳເນີນລາຍການ. ພົບກັນອາທິດນີ້ກໍເປັນໄລຍະຮູ້ໄວ້ໄດ້ປະໂຫຍດ, ເປັນໄລຍະທີ່ນ້ອງໆໄປຮຽນຮູ້ສິ່ງຕ່າງໆຕົວຂອງພວກເຮົາ ແລະ ອັບເດດຂ່າວໆກິດຈະກຳຕ່າງໆເນາະ ທີ່ເປັນຄວາມຮູ້ໃໝ່ໆນັ້ນເອງເນາະ. ຕາມໂຮງຮຽນຕ່າງໆ ທາງລາຍການດາວດວງນ້ອຍພວກເຮົາກໍໄດ້ໄປຖ່າຍທຳມາອອກອາກາດໃຫ້ນ້ອງໆໄດ້ຮັບຊົມກັນນັ້ນເອງ. ສຳລັບມື້ນີ້ເນາະ ພິເສດ ແອດໄຊນ້ອຍພານ້ອງໆນີ້ໄປຮຽນຮູ້ຈັກຕົວອັກສອນ, ການອອກສຽງ, ຄຳສັບໃນພາສາອັງກິດ ພ້ອມໆກັບຄູ ແລະ ນ້ອງໆໂຮງຮຽນກຽດຕິສັກນານາຊາດນັ້ນເອງເນາະ, ເຊິ່ງເປັນການຮຽນພາກທີ 2 ເຊິ່ງວ່າໃນພາກນີ້ຈະຍາກຈະງ່າຍສ່ຳໃດນັ້ນ ເຮົາໄປຮຽນຮູ້ພ້ອມໆກັນເລີຍ. ສະບາຍດີ. Teacher Arsu and Teacher Fuki are delighted to welcome all of you to our show, English for Lao Children. ມື້ນີ້ເນາະ ຄູປຸກກີ້ ແລະ ຄູອາຊູມີຄວາມຍິນດີ ແລະ ດີໃຈຫຼາຍທີ່ຈະພາທຸກຄົນເຂົ້າສູ່ລາຍການພາສາອັງກິດເພື່ອເດັກນ້ອຍລາວຂອງພວກເຮົາ Part 2. ພາກທີ 2. A lesson review is always good. ແມ່ນແລ້ວ, ການທວນຄືນບົດຮຽນເປັນສິ່ງທີ່ດີສຳລັບການຮຽນຂອງພວກເຮົາ. So, let's go and have a look at what we studied in our previous lesson. ດັ່ງນັ້ນ, ເຮົາໄປເຂົ້າສູ່ບົດຮຽນບົດທວນຄືນທີ່ເຮົາຮຽນຜ່ານມາພ້ອມໆກັນເລີຍ. Let's go, everyone. Today's lesson is all about letter B. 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 Bring your bat and bring your ball. It's time for us to learn words starting with letter B. Brush. ແປວ່າ ແປງຫວີຜົມ. B, B, banana ແປວ່າ ໝາກກ້ວຍ. So let's go to the classroom and make B bunny. You see, children, we should treat our pets with love and care. Letter B sounds B, B, B. And today we have a special guest in our show. ແລະ ມື້ນີ້ພວກເຮົາມີແຂກພິເສດມາຮ່ວມລາຍການກັບພວກເຮົາ. Ta-da! Hello, everybody. My name is Sam. Hello, Sam. How are you? I'm feeling good. ສະບາຍດີແຊມ, ດີໃຈທີ່ໄດ້ມາ. Today we are learning all about letter C. Yes, Sam? All about letter C? That's right. I'm excited. ແມ່ນແລ້ວ, ສຳລັບບົດຮຽນມື້ນີ້ ເຮົາຈະມາຮຽນກ່ຽວກັບຕົວອັກສອນ C ກັນທັງໝົດເລີຍ. The sound of letter C is ສຽງຂອງຕົວອັກສອນ C ແມ່ນ Don't forget to click your castanets as we sing along. ແລ້ວຢ່າລືມເຄາະເຄື່ອງຊິງຂອງພວກຫຼານໄປພ້ອມໆກັນ. Let's go! ໄປ. We are clicking castanets. We are clicking castanets. We are clicking castanets. Clicking castanets. We are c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 licking castanets. Clicking castanets. We are clicking castanets. We are now going to learn words starting with letter C. ຕໍ່ໄປເຮົາຈະມາຮຽນຮູ້ກ່ຽວກັບຄຳສັບທີ່ຂຶ້ນຕົ້ນດ້ວຍຕົວອັກສອນ C. K, K, cap. K, K, cap ແປວ່າ ໝວກແກັບ. Do you like my cap? K, K, camera. K, K, camera. ແປວ່າ ກ້ອງຖ່າຍຮູບ. Hi Sam, can you take a picture of us? ຖ່າຍຮູບໃຫ້ຄູປຸກກີ້ກັບຄູຊູໜ່ອຍ. Okay. Thank you. Thank you. Clap. Clap ແປວ່າ ຕົບມື. Let's clap for Sam. ຕົບມືໃຫ້ແຊມແດ່. Well done, Sam. ເກັ່ງຫຼາຍແຊມ. Let's go. Cake. Cake ແປວ່າ ເຂົ້າໜົມເຄັກ. A cake for me? Yes. ໂອ້ຍ. C c car. C c car ແປວ່າ ລົດ. ບາຍ. It's time for Sam to say goodbye. ເຖິງເວລາທີ່ແຊມຈະຕ້ອງກ່າວຄຳວ່າລາກ່ອນແລ້ວ. Goodbye, Teacher Arsu. Goodbye, Sam. Goodbye, Teacher Pookie. Goodbye, Sam. Goodbye, everybody. ເປັນໃດນ້ອງ ການຮຽນພາສາອັງກິດພ້ອມໆກັບຄູ ແລະ ນ້ອງໆຮຽນກິດຕິສັກນານາຊາດເນາະ ຮັບຊົມແລ້ວກໍທັງຄວາມຮູ້ ແລະ ກໍຄວາມມ່ວນຊື່ນ ຮຽນຮູ້ການຕົວອັກສອນ, ຄຳສັບ ແລະ ການອອກສຽງນັ້ນເອງເນາະ. ເອົາລະ ມາພົບກັນໄລຍະທີສອງ ເປັນໄລຍະປະດິດ. ເຮົາຈະພານ້ອງໆນີ້ໄປປະດິດສິ່ງຂອງ ບໍ່ວ່າຈະເປັນຂອງຫຼິ້ນເນາະ, ຂອງໃຊ້ເນາະ ຈາກໂຮງຮຽນຕ່າງໆ ທີ່ວ່າຈັດກິດຈະກຳຂຶ້ນໃນເວລາວ່າງ ກໍໄດ້ມີການປະດິດ. ທາງລາຍການດາວນ້ອຍຂອງເຮົາກໍໄດ້ໄປຖ່າຍທຳມາອອກອາກາດໃຫ້ນ້ອງໆໄດ້ຮັບຊົມກັນ. ສຳລັບມື້ນີ້ຈະເປັນການປະດິດຕົວໃດນັ້ນ ເຮົາໄປຮັບຊົມພ້ອມໆກັນເລີຍ. ສະບາຍດີທຸກໆຄົນ, ສະບາຍດີນ້ອງໆຜູ້ທີ່ໜ້າຮັກທຸກໆຄົນ. ມື້ນີ້ມາພົບກັບຄູປຸກກີ້ ຫຼືວ່າຄູຈັນມະນີ ຈາກໂຮງຮຽນກຽດຕິສັກນານາຊາດ ແລະ ມື້ນີ້ຄູຈະພາພວກຫຼານມາເຮັດຕຸກກະຕາເພັນກວິນ ຈາກເຄື່ອງທີ່ເປັນຣີໄຊເຄິລ ຫຼືວ່າເຄື່ອງທີ່ໃຊ້ແລ້ວ ເອົາມາປະດິດປະດອຍ. ອຸປະກອນຈະມີຫຍັງແດ່? ດຽວມາເບິ່ງນຳກັນ. ອັນນີ້ຄືຈອກກາເຟທີ່ເຮົາກິນແລ້ວ ເຮົາບໍ່ໃຊ້ແລ້ວ ເຮົາອາດຈະລ້າງໃຫ້ສະອາດແລ້ວເອົາມາໃຊ້. ສອງ ເຈ້ຍຂາວ. ເຈ້ຍຂາວນີ້ຈະເອົາໄວ້ເປັນຮູບໜ້າ. ຕໍ່ມາຈະເປັນເຈ້ຍສີ. ນອກຈາກນີ້ພິເສດ ຍັງມີໝວກ. ໝວກນີ້ແມ່ນເຮົາເອົາຖົງເທົ້າທີ່ບໍ່ໃຊ້ແລ້ວ, ຖົງເທົ້າທີ່ຂາດແລ້ວ ອາດຈະຂາດປາຍແລ້ວ ແຕ່ເອົາມາປະດິດປະດອຍໂດຍການໃຊ້ເປັນໝວກແບບນີ້. ນີ້ແມ່ນຖົງເທົ້າ ປາຍມັນຂາດແລ້ວ ເຮົາກໍໃຊ້ຢາງມັດ ແລ້ວເຮັດເປັນໝວກນ້ອຍໆ. ນອກຈາກນັ້ນແລ້ວຍັງມີອຸປະກອນກໍຄືກາວ, ມີດຕັດ ແລະ ສໍ. ໂອເຄ ເອົາເປັນວ່າເຮົາມາເລີ່ມການປະດິດກັນເລີຍເນາະນ້ອງໆເນາະ. ດຽວຄູຈັບຈອກກາເຟທີ່ບໍ່ໃຊ້ແລ້ວໄວ້ກ່ອນ. ເຮົາຈະມາຕັດເຈ້ຍກັນກ່ອນ. ເຈ້ຍນີ້ຄູໄດ້ແຕ້ມເປັນຮູບໜ້າໄວ້ຮຽບຮ້ອຍແລ້ວ. ເຮົາກໍຈະຕັດຕາມເສັ້ນທີ່ຄູໄດ້ຂີດໄວ້ແບບນີ້. ນີ້ ຫຼັງຈາກທີ່ພວກເຮົາຕັດໄດ້ແລ້ວຮຽບຮ້ອຍ, ເຮົາກໍຈະມາຕິດໃສ່ຈອກກາເຟທີ່ເຮົາບໍ່ໃຊ້ແລ້ວນັ້ນ ໂດຍການໃຊ້ກາວທາເຈ້ຍ ແບບນີ້. ຄ່ອຍໆທາ. ເວລາພວກຫຼານທາກາວ ບໍ່ຄວນຫັນອອກມາຫຼາຍເດີ້ ເພາະວ່າກາວສະຕິກມັນອາດຈະເຮັດໃຫ້ມັນເປື້ອນ. ສະນັ້ນພວກຫຼານຕ້ອງເອົາອອກມາໜ້ອຍໜຶ່ງ ແລ້ວທາເບົາໆ. ທຸກຄັ້ງທີ່ໃຊ້ກາວຕ້ອງອັດຝາໄວ້ກ່ອນ. ໂອເຄ ແລ້ວຄູກໍຈະເອົາເຈ້ຍທີ່ຄູຕັດນີ້ຕິດປະກົບໄວ້ແບບນີ້. ເຮົາໄດ້ໂຕມັນລະ. ຫຼັງຈາກຕິດແລ້ວໆ ມັນກະຈະເປັນໜ້າຕາແບບນີ້. ອັນນີ້ແມ່ນຮູບຮ່າງໂຕຂອງມັນເນາະ. ນີ້ ດຽວຄູຕັ້ງໄວ້ນີ້ກ່ອນ. ຕໍ່ໄປຄູຈະໃຊ້ເຈ້ຍສີດຳທີ່ຕັດໄວ້ແລ້ວ ເປັນຮູບວົງມົນແບບນີ້ ເພື່ອຕິດຕາຂອງນົກເພັນກວິນ. ເກົ່າ. ລູກຫຼານຄວນທາກາວໜ້ອຍໜຶ່ງ ເລັກນ້ອຍກໍໄດ້ ຕິດໃສ່ບໍລິເວນຢູ່ເທິງ ເພາະວ່າຮູບໂຄ້ງຕາມັນຈະຢູ່ບ່ອນນີ້. ໜຶ່ງ ແລະ ອີກຂ້າງໜຶ່ງ. ຕິດແບບນີ້ ນີ້ ແລ້ວເຮົາກໍຈະໄດ້ຕາສອງໜ່ວຍ ເຫັນບໍ່ ແບບນີ້. ຕໍ່ໄປ ຄູຈະໃຊ້ເຈ້ຍສີແດງ ທີ່ເປັນຮູບສາມຫຼ່ຽມ ຮູ້ບໍ່ໄວ້ເຮັດຫຍັງ? ແນ່ນອນ ຫາມາຕິດດັງ. ແຕ່ກ່ອນອື່ນເຮົາຕ້ອງທາກາວກ່ອນ. ໂອເຄ ບໍ່ຕ້ອງທາຫຼາຍເດີກາວ ເຮົາສາມາດໃສ່ໜ້ອຍໜຶ່ງກໍໄດ້ ເພາະວ່າກາວສະຕິກມັນໜຽວຢູ່ແລ້ວ. ຫຼືຜູ້ໃດທີ່ບໍ່ມີກາວແທ່ງ ພວກຫຼານສາມາດໃຊ້ກາວນ້ຳກໍໄດ້ ແຕ່ວ່າຕ້ອງໃສ່ໜ້ອຍໜຶ່ງ. ໂອເຄ ເຮົາກໍຈະໄດ້ຮູບແບບນີ້ແລ້ວ. ຕໍ່ໄປ ຄູຈະໃຊ້ເຈ້ຍສີສົ້ມ. ຄິດວ່າແມ່ນຫຍັງ? ດຽວມາເບິ່ງນຳກັນວ່ານີ້ແມ່ນຮູບຫຍັງ. ສຳລັບເຈ້ຍສີສົ້ມຈະກາຍເປັນຕີນຂອງເພັນກວິນ. ພວກຫຼານຈະຕ້ອງຕິດຢູ່ຂ້າງແຈເຈ້ຍສີຂາວແບບນີ້ ໜຶ່ງຂ້າງ ແລະ ອີກສອງຂ້າງແບບນີ້. ຈັ່ງໃດ ງາມບໍ່? ນີ້ ເຫັນບໍ່? ແລ້ວລຽບຮ້ອຍແລ້ວ. ແຕ່ວ່າຍັງອີກຢ່າງໜຶ່ງທີ່ຂາດບໍ່ໄດ້ ນັ້ນກໍຄືຖົງເທົ້າ. ຖົງເທົ້ານີ້ພວກຫຼານສາມາດເອົາຖົງເທົ້າທີ່ຂາດແລ້ວ ຫຼືບໍ່ໃຊ້ແລ້ວ ອາດຈະເປັນຂອງນ້ອງ ຫຼືວ່າຖົງເທົ້າທີ່ພວກຫຼານບໍ່ຢາກໃສ່ລະ ໃຫ້ເອົາມາປະດິດ ໂດຍການມັດປາຍຂອງມັນ ໃຊ້ຢາງກະຕິ້ວມັດແບບນີ້. ແລ້ວເຮົາກະໄດ້ໝວກຂອງນົກເພັນກວິນ ຊຸບໃສ່ຫົວມັນແບບນີ້. ຮຽບຮ້ອຍ. ແລ້ວເຮົາກະໄດ້ນົກເພັນກວິນທີ່ໜ້າຮັກ ຈາກອຸປະກອນທີ່ໃຊ້ແລ້ວ, ບໍ່ວ່າຈະເປັນຈອກກາເຟທີ່ບໍ່ໃຊ້ຂອງພໍ່ ຫຼືຂອງແມ່ ແລະ ເຈ້ຍທີ່ຄູຕັດໄວ້ໃຫ້ແລ້ວເນາະ, ແບບຮູບແບບນີ້ ເປັນຮູບເລັດເຕີບີຫັ້ນ ແລະ ຖົງເທົ້າທີ່ພວກຫຼານບໍ່ໃຊ້ ກໍຈະກາຍເປັນນົກເພັນກວິນທີ່ໜ້າຮັກຢ່າງງ່າຍດາຍ. ເຈົ້າ ແລະ ກິດຈະກຳດີໆກໍຈົບລົງໄປແລ້ວເນາະ ສຳລັບການປະດິດຕຸກກະຕາເພັນກວິນຈາກສິ່ງຂອງທີ່ໃຊ້ແລ້ວ. ແລະ ຕໍ່ໄປຄູປຸກກີ້ກໍຊິໄດ້ຂໍລາ ບາຍບາຍເນາະ. ພົບກັນໃໝ່ໃນເທບໜ້າ. ກິດຈະກຳຂອງເຮົາ ເທບເຮົານີ້ຈະມີທຸກໆອາທິດ. ນອກຈາກນີ້ແລ້ວ ກິດຈະກຳດີໆແບບນີ້ ພວກຫຼານຍັງສາມາດເອົາໄວ້ໃຊ້ເວລາວ່າງ ໃຫ້ພວກຫຼານໄດ້ເປັນປະໂຫຍດ ໂດຍການໄປຊອກຫາສິ່ງປະດິດທີ່ໃຊ້ແລ້ວເອົາມາເຮັດ ເອົາມາສ້າງ. ແລະ ສິ່ງປະດິດນີ້ເນາະ ຄືຄູໄດ້ເວົ້າແລ້ວວ່າມາຈາກຫ້ອງເນີສເຊີຣີ ຂອງນ້ອງໆລ້ຽງເດັກຈາກໂຮງຮຽນກຽດຕິສັກນານາຊາດ. ໂອເຄ ວ່າແລ້ວຄູກໍຊິໄດ້ຂໍລາກ່ອນ. ຢ່າລືມຕິດຕາມໃນເທບໜ້າເດີ. ອາທິດໜ້າເຈີກັນອີກຮອບໜຶ່ງ ໄປຫ້ອງໃໝ່ເດ້ບັດນີ້ນະ. ໂອເຄ ສະບາຍດີ ແລ້ວເຈີກັນ. ເຈົ້າ ເນາະນ້ອງໆ ການປະດິດກໍຖືວ່າເປັນກິດຈະກຳໜຶ່ງໃນການໃຊ້ເວລາວ່າງເປັນປະໂຫຍດ. ນ້ອງໆທາງບ້ານທີ່ວ່າຢູ່ບ້ານຢູ່ເຮືອນເນາະ ໃນເວລາວ່າງກໍສາມາດເອົາໄປປະດິດກັບໝູ່ກັບຄູ່ ຫຼືວ່າກັບອ້າຍກັບເອື້ອຍກໍໄດ້ເດີ. ເອົາລະ ມາຮອດນີ້ໜ້າເສຍດາຍເວລາທາງລາຍການດາວດວງນ້ອຍຂອງພວກເຮົາກໍໝົດເວລາລົງອີກແລ້ວ. ອ້າຍສາຍນ້ອຍພ້ອມດ້ວຍທີມງານລາຍການດາວດວງນ້ອຍຕ້ອງຂໍລານ້ອງໄປກ່ອນ. ພົບກັນໄດ້ໃໝ່ໃນໂອກາດໜ້າ. ສຳລັບມື້ນີ້ສະບາຍດີ.